ອີຣານຄືປ້ອມດ່ານໜ້າສຸດທ້າຍຂອງຈີນ ແລະ ຣັດເຊຍ. ຂ້າພະເຈົ້າຄິດວ່າ ທັງສອງມະຫາອຳນາດນີ້ເນາະ ຈະປ່ອຍໃຫ້ອີຣານລົ້ມນີ້ເປັນໄປໄດ້ຍາກເນາະ ແລະ ອາເມລິກາກໍຢາກສ້າງໃນປັດຈຸບັນເນາະ ໂດຍທີ່ວ່າປະທານາທິບໍດີ ໂດນັລ ທຣຳ ເພິ່ນກໍຢາກສ້າງສາຍສຳພັນທີ່ດີກັບຣັດເຊຍເນາະ. ດັ່ງນັ້ນ ການໂຈມຕີອີຣານຄິດວ່າເປັນການໂຈມຕີພຽງສັນຍະລັກຊື່ໆໃນປັດຈຸບັນເນາະ. ເຮົາມາເບິ່ງນຳກັນເນາະ ຖ້າວ່າອີຣານລົ້ມ ແມ່ນຫຍັງຊິຕາມມາ? ມັນຕົງເຂົ້າມາທີ່ປາກິສຖານກັບອິນເດຍເລີຍເນາະ. ສອງປະເທດນີ້ ຖ້າວ່າມີຂໍ້ຂັດແຍ່ງນີ້ອັນຕະລາຍທີ່ສຸດເນາະ ເປັນປະເທດທີ່ມີນິວເຄລຍນຳກັນເນາະ ແລ້ວກະຕິດເຂົ້າໄປທາງຫຼັງຂອງບ້ານຂອງຈີນເລີຍເນາະ ໃກ້ກັບບັນດາປະເທດສະຖານ ຢູ່ໃກ້ກັບຣັດເຊຍເລີຍເນາະ. ໂຕນີ້ໝາຍຄວາມວ່າ ຖ້າວ່າອີຣານລົ້ມ ກໍໝາຍວ່າຕົງເຂົ້າທາງຫຼັງບ້ານຂອງຈີນເລີຍເນາະ. ດັ່ງນັ້ນ ຈີນອາດຈະຍອມໄດ້ຍາກໂຕນີ້ເນາະ. ແຕ່ສິ່ງທີ່ທ້າທາຍທີ່ສຸດໃນເຂດເຮົາປັດຈຸບັນແມ່ນຫຍັງ? ແມ່ນເກມໝາກລ້ອມຂອງປະເທດມະຫາອຳນາດເນາະ. ເພິ່ນຢາກສ້າງຈຸດໜຶ່ງເນາະ ເພີ່ມຈຸດໜຶ່ງ ໃຫ້ມັນເປັນຈຸດຍຸດທະສາດເນາະ ທີ່ວ່າເລືອກຂ້າງກັບເຂົາເຈົ້າເນາະ 100% ເນາະ ໃນແຫຼມອິນໂດຈີນຂອງເຮົາ. ດັ່ງນັ້ນເຮົາຄວນມີສະຕິນຳກັນເນາະ ໂຕນີ້ປະຊາຊົນບັນດາປະເທດອ້ອມຂ້າງເຮົາຄວນມີສະຕິນຳກັນເນາະ. ຈຸດທີ່ລ້ອມຈີນຢູ່ທາງຟາກຕາເວັນອອກມີຫຍັງແດ່ຫັ້ນນະ? ຍີ່ປຸ່ນ, ເກົາຫຼີໃຕ້, ຟີລິບປິນເດ້ ເຂົາເຈົ້າເບັດເສັດເດັດຂາດຢູ່ແລ້ວເນາະ ໂຕນີ້. ຖ້າວ່າຈຸດຊະນວນເນາະ ຢູ່ອັນນະ ແຫຼມອິນໂດຈີນຂອງເຮົາ ໂດຍສະເພາະປັດຈຸບັນນີ້ ກຳປູເຈຍກັບໄທເນາະ ເຮົາຂໍນຳກັນ ຢ່າໃຫ້ມັນເກີດງ່າຍໆເນາະ. ໂຕນີ້ເຮົາຄວນມີສະຕິນຳກັນ ແຕ່ວ່າມະຫາອຳນາດເຂົາມີເກມຫຼາຍຢ່າງເນາະ ທີ່ວ່າປະເທດນ້ອຍຄືເຮົານີ້ນະ ເບິ່ງພາບອອກໄດ້ຍາກເນາະ. ເຂົາອາດຈະເຮັດໃຫ້ທາງໃນເນາະ ມີຂໍ້ຂັດແຍ່ງກັນ ແຕກແຍກກັນເນາະ ແລ້ວກະປະຫັກປະຫານກັນ ແລ້ວຈຶ່ງຄ່ອຍເລີ່ມໄປສົງຄາມເນາະ ແບບນັ້ນເນາະ ບໍ່ຕ່າງຫຍັງກັບເກີດຢູ່ພະມ້າເນາະ. ດັ່ງນັ້ນ ຖ້າວ່າຊະນວນເກີດຂຶ້ນລະຫວ່າງປະເທດເນາະ ແຕ່ພະມ້າມັນເປັນທາງໃນປະເທດເນາະ ແຕ່ວ່າເກີດຂຶ້ນລະຫວ່າງປະເທດ ມັນຈະເຮັດໃຫ້ລາມກັນໄປເລີຍເນາະ ເພາະວ່າແຕ່ລະຝ່າຍມັນກໍມີມະຫາອຳນາດຢູ່ເບື້ອງຫຼັງ ແມ່ນຕົວະ ຊັດກັນ. ດັ່ງນັ້ນຈະເຮັດໃຫ້ດຸນອຳນາດຢູ່ແຫຼມອິນໂດຈີນຂອງພວກເຮົານີ້ປ່ຽນແປງໄປເນາະ ແຕ່ວ່າເຂົາໄດ້ປະໂຫຍດ ແຕ່ວ່າປະເທດເຮົາທີ່ວ່າຢູ່ແຫຼມອິນໂດຈີນເຮົານີ້ມຸ່ນເນາະ ເປັນໜ້າກອງ ເພາະວ່າສົງຄາມປັດຈຸບັນບໍ່ໄດ້ຄືກັບອະດີດເດ້ເນາະ. ມີແຕ່ໃຊ້ເທັກໂນໂລຢີທີ່ທັນສະໄໝທັງນັ້ນເນາະ. ຖ້າວ່າເກີດສົງຄາມມັນກໍຄືວ່າເລະເນາະ ເລະເລີຍ.